ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງ. ຍິນດີຕ້ອນຮັບເຂົ້າສູ່ຊ່ອງຄຳແພງບ່າວລາວເໜືອອີກຄືເກົ່າຄືເດີມກັນເນາະພີ່ນ້ອງ. ມື້ນີ້ມາພົບມາພໍ້ກັນກະຢູ່ໃນຕອນຄ່ຳຕອນມືດຕອນເດິກຕອນດື່ນເນາະພີ່ນ້ອງ. ເພາະວ່າມື້ນີ້ເຮົາຊິພາພີ່ນ້ອງ FC ເຮົາໄປເລາະໄຕ່ກົບໄຕ່ຂຽດເນາະ. ເພາະວ່າຕອນຫົວແລງມື້ກີ້ເນາະ ຝົນຕົກເນາະ ເຮົາກະເລີຍຊິພາພີ່ນ້ອງເຮົາໄປເລາະຊອກໄຕ່ກົບໄຕ່ຂຽດເບິ່ງວ່າມັນຊິມີຫຼືບໍ່ມີເນາະພີ່ນ້ອງ. ເອົາເປັນວ່າໄປລຸ້ນເບິ່ງນຳກັນເລີຍເນາະ ວ່າຊິມີຫຼືບໍ່ເນາະ. ໄປພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກະໄດ້ລົງມາຮອດຢູ່ໃນທົ່ງນາບ່ອນເຮົາຊິໄຕ່ກົບໄຕ່ຂຽດແລ້ວເນາະພີ່ນ້ອງ. ເຮົາກະຊິພາພີ່ນ້ອງເຮົາໄປເລາະຈັບຂຽດເນາະພີ່ນ້ອງ. ປ້າ ມາຮອດຈຸດນີ້ກະເຫັນອີກໂຕໜຶ່ງແລ້ວພີ່ນ້ອງ. ສັງເກດເບິ່ງນຳກັນ ດຽວເຮົາຊິຈັບເບິ່ງ ຈັບ ນີ້ໄດ້ແລ້ວພີ່ນ້ອງ. ກະຍາມນີ້ກະຍາມຝົນແລ້ວເນາະພີ່ນ້ອງ ກົບຂຽດກະເລີ່ມມີຫຼາຍແລ້ວເນາະ ແຖວບ້ານຂອງເຮົາ. ພີ່ນ້ອງ ຕອນນີ້ເຮົາກະໄດ້ເຫັນອີກໂຕໜຶ່ງກັນແລ້ວພີ່ນ້ອງ. ດຽວເຮົາຊິຈັບໃຫ້ພີ່ນ້ອງເຮົາເບິ່ງນະ. ນີ້ໂຕໃຫຍ່ໆຂຽວໆເລີຍພີ່ນ້ອງ. ໂຕໃຫຍ່ຄືເກົ່າພີ່ນ້ອງ. ມາພໍ້ອີກໂຕໜຶ່ງພີ່ນ້ອງ ນີ້ ຈັບໄດ້ອີກແລ້ວ. ສ່ວນຫຼາຍກະແມ່ນແຕ່ໂຕຂຽດເນາະພີ່ນ້ອງ ໂຕກົບກະບໍ່ຄ່ອຍມີ ເພາະວ່າເຂົາເຈົ້າມາເອົາຫຼາຍແລ້ວ ຍັງມີແຕ່ໂຕຂຽດ. ພໍ້ອີກແລ້ວພີ່ນ້ອງ ເຈີອີກຕົວໜຶ່ງແລ້ວພີ່ນ້ອງເອີຍ. ສ່ວນຫຼາຍກະມີແຕ່ຂຽດເນາະພີ່ນ້ອງ ຢູ່ບ້ານເຮົານີ້ນະ. ມາຮອດຈຸດນີ້ເນາະພີ່ນ້ອງ ເຮົາເຫັນມີສອງໂຕພີ່ນ້ອງ ດຽວເຮົາຊິຈັບໃຫ້ພີ່ນ້ອງ FC ເຮົາເບິ່ງເນາະ. ວ້າ ໂຕນີ້ໂຕໃຫຍ່ຂຽວຄັກເລີຍພີ່ນ້ອງ. ນີ້ ຢູ່ຈຸດນີ້ແຫຼະ ເຮົາຊິຈັບ. ສ່ວນໂຕໜຶ່ງກະຢູ່ຈຸດນີ້ເນາະ ຈັບ. ມາພໍ້ອີກກັນແລ້ວພີ່ນ້ອງເອີຍ. ປ້າ ຄືວ່າຫຼາຍຄັກເນາະມື້ນີ້. ເກືອບບໍ່ໄດ້ຊ້ຳພີ່ນ້ອງ. ວ້າ ເກືອບບໍ່ໄດ້ເລີຍ ໂຕໃຫຍ່ຂະໜາດເລີຍພີ່ນ້ອງ. ປີ້ງແຫ້ງແຊບໆເນາະພີ່ນ້ອງ. ມາເຫັນອີກໂຕໜຶ່ງກັນແລ້ວພີ່ນ້ອງ ກຳລັງອອກມາຂຽວໆ ມັນຫາກະອອກມາຈາກຮູເນາະພີ່ນ້ອງ. ເຫັນອີກແລ້ວພີ່ນ້ອງເອີຍ. ກະຕອນໃດກະຢູ່ມຸມໃດກະເຫັນມີຢູ່ເນາະພີ່ນ້ອງ. ໂຕນີ້ເຮົາກະຊິຈັບ ມື້ອື່ນເຮົາກະຊິໄດ້ເຮັດປີ້ງເນາະພີ່ນ້ອງ ປີ້ງຍ່າງຂຽດແຊບໆເນາະ. ປ້າ ພີ່ນ້ອງ ມາຮອດຈຸດນີ້ເນາະ ເຮົາກະໄດ້ເຫັນອີກໂຕໜຶ່ງເນາະ ໂຕໃຫຍ່ໆ ການໆ ລາຍໆ ຈັ່ງຊີ້ເນາະພີ່ນ້ອງ. ເອົາມາປີ້ງກິນນະ ແຊບໆກັນພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເຮົາກະໄຕ່ກົບໄຕ່ຂຽດມາກະດົນພໍສົມຄວນເນາະພີ່ນ້ອງ. ເຮົາກະຍັງຊິເລາະຊອກອີກຕໍ່ໄປເນາະ ວ່າມັນຍັງຊິມີຢູ່ບໍ່ເນາະ ຫຼືວ່າບໍ່ມີເນາະ. ຄ່ອຍໄປເບິ່ງນຳກັນ. ເມື່ອກີ້ເນາະພີ່ນ້ອງ ເຮົາເຫັນຢູ່ໂຕ ແຖວນີ້ຢູ່ໂຕໜຶ່ງເນາະ ແຕ່ວ່າມັນໜ້າຈະໂດດ ໜ້າຈະຫາຍໄປແລ້ວເນາະ. ປ້າ ນີ້ພີ່ນ້ອງ ມັນມຸບ ຢູ່ໃນຫຍ້ານີ້. ໂຕໃຫຍ່ອີກແລ້ວພີ່ນ້ອງ, ມັນຄວາມສະຫຼາດຂອງມັນນະ, ມັນມຸບຢູ່ໃນຕົ້ນຫຍ້າເນາະ, ເຮົາເບິ່ງເກືອບວ່າບໍ່ເຫັນເລີຍ. ເອົາເນາະພີ່ນ້ອງ, ຫຼັງຈາກທີ່ວ່າເຮົາໄປເລາະການກະດົນເຕີບພໍສົມຄວນເນາະພີ່ນ້ອງ, ເລາະໃຕ້ໄປເໜືອ ກະຖືວ່າຮອດເວລາເຮົາຊິໄດ້ກັບຄໍກັບເຮືອນ ມາພັກມາຜ່ອນເມືອນອນເນາະພີ່ນ້ອງ. ສຳລັບມື້ນີ້ເນາະ ການໄຕ່ກົບໄຕ່ຂຽດຂອງເຮົາກະຖືວ່າໄດ້ຫຼາຍພໍສົມຄວນເນາະພີ່ນ້ອງ, ເພາະຫາໃສ່ຢູ່ນີ້ມັນກະເກືອບຊິເຕັມຂອງເນາະພີ່ນ້ອງ, ເກືອບຊິເຕັມ ຮອດບ່ອນປະມານນີ້ແຫຼະ. ກະໄດ້ຫຼາຍພໍສົມຄວນ, ໜ້າຈະໄດ້ຮອດປະມານກິໂລໜຶ່ງ ຫຼືວ່າກິໂລປາຍ ປະມານນັ້ນແຫຼະພີ່ນ້ອງ. ເອົາເນາະພີ່ນ້ອງ, ສຸດທ້າຍນີ້ກະຂໍຝາກຊ່ອງອີກຄືເກົ່າຄືເດີມກັນເນາະພີ່ນ້ອງ, ເພາະວ່າຊ່ອງຂອງເຮົາກໍເປັນຊ່ອງທາງໜຶ່ງທີ່ນຳສະເໜີການດຳລົງຊີວິດການທຳມາຫາກິນທີ່ຢູ່ໃນເຂດຊົນນະບົດຂອງລາວເນາະ, ໂດຍສະເພາະຢູ່ທາງພາກເໜືອຂອງປະເທດລາວເຮົາເນາະ. ຖ້າຫາກວ່າຄົນໃດເຫັນແລ້ວ ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ກັນເດີພີ່ນ້ອງ. ຄືດັ່ງທີ່ເຮົາເຄີຍເວົ້າກັນຫຼາຍຄລິບເນາະພີ່ນ້ອງ, ຢູ່ບ້ານເຮົາກໍຄືບ້ານເຮົາ ກໍມີແຕ່ສ່ຳນີ້ແຫຼະພີ່ນ້ອງ. ຕອນກາງເວັນຕອນສວຍເຮົາກໍໄປເຮັດວຽກເຮັດງານເນາະ, ເຮັດໄຮ່ເຮັດຮົ້ວເຮັດສວນຕ່າງໆ ນຳພີ່ນຳນ້ອງເຮົາເນາະ. ຕອນຄ່ຳຕອນຄືນມາເຮົາກໍເລາະຊອກຢູ່ຫາກິນເນາະ, ຖ້າເຮົາບໍ່ຊອກເຮົາກໍບໍ່ມີອັນຊິກິນເນາະພີ່ນ້ອງ, ເພາະວ່າເສດຖະກິດຂອງເຮົາກະບໍ່ມີການຈະເລີນເຕີບໂຕຄືຢູ່ໃນເມືອງເນາະ, ການທຳມາຫາກິນກະອີງໃສ່ແຕ່ຢູ່ໃນທຳມະຊາດເນາະພີ່ນ້ອງ. ເອົາ ສຳລັບມື້ນີ້ກະຊິມີເທົ່ານີ້ແຫຼະເນາະພີ່ນ້ອງ, ພົບກັນໃໝ່ຢູ່ໃນຄລິບໜ້າເນາະພີ່ນ້ອງ, ວ່າຄລິບຂອງເຮົາຊິເຮັດຫຍັງ ກິດຈະກຳອັນໃດແດ່ ກະຢ່າລືມກົດຕິດຕາມເບິ່ງນຳກັນເນາະພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າເນາະ, ສຳລັບມື້ນີ້ກະຂໍກ່າວຄຳວ່າ ສະບາຍດີຕອນຄ່ຳຕອນຄືນ, ບາຍບາຍ.